ເລີຍມາຫາໜໍ່ໄມ້ພີ່ນ້ອງ. ໄດ້ລະ ມາເບິ່ງວິທີຫາໜໍ່ໄມ້ນີ້ ມາພໍແມ່. ໂອ້ ໜໍ່ນ້ອຍແທ້. ໄມ້ຂາວ. ນີ້ໜໍ່ດຳໆ ນີ້ນະ. ນີ້ ໂອ້ ນີ້ເນາະ ເຮົາກຳລັງເດີນທາງໄປຫາໜໍ່ໄມ້ເນາະ. ທຳມະຊາດເນາະ ສວຍງາມ ທຳມະຊາດບ້ານເຮົາສວຍງາມ ສວຍງາມ. ນີ້ ໜໍ່ໄມ້ໄຜ່ພີ່ນ້ອງ ຢູ່ປ່າຢູ່ດົງໜີໂຄວິດມື້ນີ້. ສະບາຍຢູ່ບ້ານເຮົາ ຖ້າໄດ້ຊື້. ແລ້ວເຮົາຈຶ່ງໄປຊອມເອົາ ໄປຊອມນີ້ແຫຼະ. ເນາະ ໂອ້ ໜໍ່ໃຫຍ່. ໂອ້ ຂາວຕົວະ. ຫວານ ບໍ່ຖ້າຕົ້ມກິນກໍໄດ້. ເອົາ ໂອ້ ແຕ່ວ່າມັນນ້ອຍໂພດ ພີ່ນ້ອງເອີຍ ທຳໃຫຍ່ກວ່າຈັກໜ້ອຍ. ໜໍ່ຂາວດີ ເບິ່ງເດີ ເຫັນບໍ່ ເຫັນບໍ່ ໜໍ່ຂາວຈົວະເລີຍ. ແຕ່ມັນຍັງນ້ອຍ ເອົາເລີຍ. ໂອ້ ໜໍ່ໄມ້ ໜໍ່ໄມ້ ໃຫຍ່ຊະ. ມື້ນີ້ກຳລັງໄປຫາໜໍ່ໄມ້ກັນເນາະພີ່ນ້ອງເນາະ. ໂອ້ໂຫ ໂອ້ ໄດ້ຕຳແໜ່ງພີ່ນ້ອງເອີຍ ບໍ່ທັນເຂົາ ເຂົາບໍ່ເອົາແລ້ວ ໄປບອກງົວກິນ. ເອົາ ເອົາອັນນ້ອຍໆ ມັນໃຫຍ່ດອກ. ຂໍອະໄພເດີພີ່ນ້ອງເດີ ມັນກະຊິມືດໆໜ້ອຍໜຶ່ງເນາະ. ໂອ້ ໜໍ່ບັກໃຫຍ່ເນາະພີ່ນ້ອງ. ໂອ້ ໂອ້ ຂາດແລ້ວພີ່ນ້ອງ ຂາດແລ້ວ. ໂອ້ ໜໍ່ໃຫຍ່ ເອົາງົວກິນມາກ່ອນ.